ມາຕໍ່ ຕໍ່ ຕໍ່ ຂຶ້ນເຮືອນໃໝ່ນ້ອງຊາຍ ບ້ານໂພນໂຮງ ເຮືອນໃໝ່ໃສ່ກະເບື້ອງງາມ ກຽມເມົາຢູ່ແລ້ວມື້ນີ້. ງາມ ງາມ ງາມ. ງາມ ງາມ ຄັນໄດມະໂຫລານ. ກວ້າງຂວາງ ເຮືອນໃໝ່ເຮືອນງາມກວ້າງຂວາງ. ອັນນີ້ເປັນບ້ານພັກເພິ່ນເດີບໍ່? ໂອ້ຍ ມາແຕ່ພຸ້ນແຫຼະ ເມືອງຮັກ ເມືອງມີ ເມືອງຄຳ ເມືອງຄູນ ເມືອງອັນນັ້ນ ແຕ່ວ່າມັນຊອກເບິ່ງເຮືອນເບິ່ງຊານ ໃນເຮືອນເບິ່ງຊານຢູ່ບ້ານໂພນໂຮງ ບ້ານເຊກ ບ້ານ ໂອ້ ຫຼາຍປີແລ້ວ. ມາໄດ້ 3 ປີ ບໍ່ໄດ້ຈອກວັນຫານ ບໍ່ໄດ້ຜ່ານອັນຮ້າຍອັນໃດບໍ່? ບໍ່ ບໍ່ໄດ້ຜ່ານ. ມາດ້ວຍໂຊກດ້ວຍໄຊບໍ່? ມາດ້ວຍໂຊກດ້ວຍໄຊ ມາແຂກ ໂອ້ ມີເງິນມີຄຳເປມາໝົດທຸກອັນ. ຍັງເຫັນບ້ານຫຼັງໃດເຮືອນຫຼັງໃດບໍ່ຖືກອົກຖືກໃຈ ຢາກສ້າງຢາກສານີ້? ກໍເຫັນຫຼັງນີ້ແລ້ວ ຫຼັງນີ້ງາມ ຫຼັງນີ້ສວຍງາມນີ້ ສອງຊັ້ນແຫຼະ. ວ່າ ຢາກໄດ້ຫຼັງນີ້ແຫຼະ. ຄັນຢາກໄດ້ຫຼັງນີ້ ຂໍໃຫ້ພໍ່ໃຫ້ແມ່ພ້ອມດ້ວຍລູກຫຼານອາວອາທຸກທ່ານທຸກຄົນຢຸດພັກຜ່ອນຈັກຄາວ ພັກຜ່ອນເພື່ອໃຫ້ມັນພໍດີເມື່ອຍ. ດັ່ງນັ້ນຜູ້ຂ້າຊິຂໍໄປປຶກສານຳຜູ້ເຖົ້າ ເພິ່ນເຝົ້າຢູ່ບ້ານຫຼັງນີ້ເຮືອນຫຼັງນີ້ໄດ້ຫຼາຍຮ້ອຍສະຕະວັດແລ້ວ ເພິ່ນຊິໃຫ້ບໍ່? ຄັນຖ້າວ່າເພິ່ນໃຫ້ ຊິມາຂ່າວໃຫ້ຮູ້. ຄັນຖ້າບໍ່ໃຫ້ ພວກຂ້າຈະຂຶ້ນໄປທາງຫວຽດນາມພຸ້ນເດີ ນາແປພຸ້ນເດີ. ໂອເຄ ໂອເຄ ຊິລໍຖ້າເດີ. ພະຍາຍາມເດີ ມັນໄດ້. ໂອ້ ເຖົ້າເອີຍ ພຸດໂທ ທຳໂມ ສັງໂຄເອີຍ ອັນເຂົາເຈົ້າວ່າມາແຕ່ເມືອງໝັ້ນຄຳທອງ ມາແຕ່ບ້ານໃຫຍ່ເມືອງຫຼວງ ມາແຕ່ເມືອງມະຫາທຳ ວ່າຢາກມາສ້າງມາສາ ຢາກມາຮັ່ງມາມີ ວ່າຢາກມາຄ້ຳມາຂໍ ຢາກມາຄ້ຳມາຄູນ ມາສ້າງບ້ານຫຼັງນີ້ເຮືອນຫຼັງນີ້. ວ່າດັ່ງນັ້ນພວກເຮົາຮັກສາຢູ່ນີ້ກໍໄດ້ຫຼາຍຮ້ອຍສະຕະວັດແລ້ວ ໃຫ້ເຂົາເຈົ້າບໍ່ ຫຼືບໍ່ໃຫ້? ເວົ້າເບິ່ງດູເຖົ້າເອີຍ. ເຮືອນຫຼັງນີ້ ເຮືອນຮັ່ງເຮືອນມີ ເຮືອນຢູ່ດີມີແຮງເດ້ ເຮືອນບໍ່ເຈັບບໍ່ໄຂ້ເດ້ນີ້ ມີຕໍ່ເຮືອນລາບເຮືອນລວຍເດ້. ລະຄັນວ່າລູກຫຼານຢາກໄດ້ເຮືອນຫຼັງນີ້ບໍ່ ກະຊິໃຫ້ ລະມາເດ້ ບໍ່ໄດ້ເອົາມາບໍ່ ຄວາມເຈັບຄວາມໄຂ້ຫັ້ນນະ? ບໍ່ ບໍ່ເອົາມາ ບໍ່ເອົາມາ ມີແຕ່ແຂງແຮງ ມີແຕ່ເງິນ ມີແຕ່ຄຳ ມີແຕ່ເງິນແຕ່ທອງບໍ່? ມາ ມີສຸຂະພາບກະເຂັ້ມແຂງບໍ່ ສູ່ຜູ້ສູ່ຄົນບໍ່? ສຸຂະພາບແຂງແຮງເບີດ. ອ້າວ ຄັນວ່ານັ້ນຊິກະໃຫ້ເພິ່ນແລ້ວເນາະ ເຖົ້າເນາະ. ມີເບິດທຸກຢ່າງ. ຕົກລົງບໍ່ເຖົ້າ? ຕົກລົງໃຫ້ເພິ່ນບໍ່? ຕົກລົງໃຫ້ເພິ່ນເນາະ ເພາະວ່າພວກເຮົາກໍຮັກສາຢູ່ທີ່ນີ້ໄດ້ຫຼາຍຮ້ອຍສະຕະວັດແລ້ວ ເຮົາກໍມີບ້ານມີເຮືອນ ເຮົາກໍມີລູກມີຫຼານນຳພາສ້າງສາແລ້ວ ໃຫ້ເຂົາເຈົ້າມາສ້າງສາມາພັດທະນາຕໍ່ໄປເນາະ. ຕົກລົງເນາະ. ຍິນດີ. ອ່ະ ຊັ້ນນີ້ພໍ່ເຖົ້າແສນຂຶ້ນ ພ້ອມດ້ວຍພຸດໂທທຳໂມ ທັງຫຼາຍໆທ່ານ ເພິ່ນກໍເຫັນດີເຫັນພ້ອມວ່າ ຕົກລົງໃຫ້ລູກໃຫ້ຫຼານ ໃຫ້ພໍ່ໃຫ້ແມ່ ມາແຕ່ເມືອງໝັ້ນຄຳທອງ ມາແຕ່ບ້ານໃຫຍ່ເມືອງຫຼວງ ມາແຕ່ເມືອງມະຫາທຳ ຕົກລົງເຫັນດີແລ້ວ. ລະເມື່ອດັ່ງນັ້ນ ວ່າພວກລູກພວກຫຼານວ່າມັກຮັກບ້ານຫຼັງນີ້ ວ່າບ້ານຫຼັງນີ້ຈົບງາມ ວ່າບ້ານຫຼັງນີ້ຊິເປັນເຮືອນຄ້ຳເຮືອນຄູນ ຊິສ້າງລູກປູກຂຶ້ນ. ຄັນວ່າດັ່ງນັ້ນແລ້ວ ພວກເຮົາກໍຕົກລົງ ແຕ່ວ່າພວກທ່ານບໍ່ຕ້ອງການໃຫ້ເລົ່າປະຫວັດສະພາບເຮືອນນີ້ບໍ່ ຫຼືວ່າຍັງຢາກໃຫ້ເລົ່າ? ຢ່າ ເພິ່ນວັດຢາແລ້ວ ພວກເຮົາກໍຊິເວົ້າເລື່ອງຮີດເລື່ອງຄອງ. ເລົ່າກໍໄດ້ ເລົ່າໜ້ອຍໜຶ່ງກໍໄດ້ ແລ້ວກໍເລື່ອງຮີດເລື່ອງຄອງຄືນ. ມັນມີແນວໃດ ມັນຄູນແນວໃດ ເຮືອນຫຼັງນີ້? ຊິໃຫ້ເລົ່າປະຫວັດສະພາບເຮືອນຫຼັງນີ້ບໍ່? ລໍໆຟັງໆເບິ່ງ ຄັນມັນຄ້ຳມັນຄູນເປັນຕາຢາກຢູ່ກໍຢູ່ ເອົາ ຄັນວ່າ ໂອ້ ມັນບໍ່ເປັນຕາຄ້ຳຕາຄູນ ມັນບໍ່ຊົງບໍ່ໂຊກບໍ່ລາບກໍຈັ່ງກາຍໄປ. ເຮືອນຫຼັງນີ້ຊື່ວ່າທ້າວບຸນຄົງ ເປຕົງເທພື້ນຫຼັງນີ້ຊື່ວ່າທ້າວອົງອາດ ບານປະຕູກວາງຢ້ຽມຊື່ວ່າທ້າວບຸນເຢັນ ຝາຊິນຊື່ວ່າທ້າວຕັດຊື່ ດັງສິນຫົວຄືຊື່ວ່າທ້າວຄຳແຂງ ເຄື່ອງທຸກຂະແໜງ ທຸກຂະແໜງເຮືອນຫຼັງນີ້ຊື່ວ່າທ້າວອໍລະໄມ ອົກໄກ່ຊື່ວ່າທ້າວບຸນໂຮມ ໂອເຄ ບ້ານລົມຊື່ວ່າທ້າວບຸນໜາ ຫຼັງຄາຊື່ວ່າທ້າວປົກປ້ອງ ຍົກຂຶ້ນແລ້ວງາມອ່ອງຕ້ອງ ງາມອ່ອງຕ້ອງ ຊື່ວ່າທ້າວໝັ້ນຂວັນຍືນ ນອນກາງຄືນຊິຝັນດີມີໂຊກ ນອນກາງເວັນຫາຍໂລກໂລຄາໂພຍໄພ ພະຍາດບໍ່ມີມາບັງບຽດ. ໂອ້ ຄັກແທ້. ອັນນີ້ແຫຼະເພິ່ນວ່າເຮືອນພະຍາພົມຕົກແຕ່ງ ເຮືອນພະຍາແຖງແບ່ງມາໃຫ້ເປັນມູນ ຜູ້ໃດໄດ້ຂຶ້ນຢູ່ຊິຄ້ຳຄູນມູນຮັ່ງ ງົວຄວາຍອັ່ງເຕັມຜຸນ ເຂົ້າເປືອກຄູນເຕັມເລົ້າ ລ້ຽງລູກເຕົ້າຢູ່ຊຸ່ມກິນເຢັນ ເຄາະກໍຊິບໍ່ໄດ້ເຫັນ ເຂັນກໍຊິບໍ່ໄດ້ໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ອັນນີ້ແຫຼະເພິ່ນວ່າເຮືອນເສດຖີ ມີເງິນຄຳເກົ້າກະອຸ້ມ ເຮືອນຢູ່ຊຸ່ມກິນເຢັນ ເປັນເພາະສິນຂອງພວກເຈົ້າ ສາສະໜານຳສົ່ງ ເຈົ້າຕ້ອງລົງ ຝົນຕົກລົງໄຫຼລົງໂຮມແຕ່ບ່ອນຊຸ່ມ ເຈົ້າຕ້ອງລ່ອງທອງຄຳອັນລ້ຳຄ່າ ບຸນຫຼາຍຈຶ່ງມາພໍ້ ບຸນໜ້ອຍບໍ່ໄດ້ຢູ່ເດ້. ເອົາບໍ່ ບໍ່ເອົາ ພໍໃຈບໍ່ພໍໃຈ ເວົ້າມາ. ໂອ້ ພໍໃຈແລ້ວ ໄດ້ພໍໃຈແລ້ວ ດີແລ້ວນີ້ນະ. ໂອ້ ຂອບໃຈເດີທີ່ໃຫ້ເຮືອນໂຊກລາບ ເຮືອນໃຫຍ່ເຮືອນເຕນີ້. ຕົກລົງເນາະ? ຕົກລົງ. ຄັນຕົກລົງນີ້ ພໍ່ແມ່ມາແຕ່ເມືອງໝັ້ນຄຳທອງ ມາແຕ່ບ້ານໃຫຍ່ເມືອງຫຼວງ ມາແຕ່ເມືອງມະຫາທຳ ຍັງມີບໍ່? ຍັງໄດ້ມາບໍ່? ອັນເພິ່ນເວົ້າບູຮານເວົ້າວ່າ ໝາກກອກຕ້ອນທາງຫາມາມີບໍ່? ມີ ມີ ນີ້ ມີ ອັນປາຍ່າງຕ້ອນແມວຫາມາມີບໍ່? ມີເບິດ ມີເບິດ. ອັນເຂົ້າສານຕ້ອນໄກ່ຫາມາມີບໍ່? ມີເບິດ ມີເບິດ ຄົບ. ໃບໄຜ່ຕ້ອນຊ້າງຕ້ອນມ້າຫາມາມີບໍ່? ຄົບ ຄົບ ມີຄົບ. ນ້ຳມັນລົດຊື້ເອງ. ນ້ຳມັນລົດກໍມີ ມີເປັນແຊັນ. ຖາມເຄື່ອງຕ້ອນທາງຄົບຖ້ວນ. ບັດນີ້ຖາມຮີດຖາມຄອງເດີ ບັດນີ້ເນາະ ຖາມຮີດຖາມຄອງ. ແລ້ວອັນຮີດຄອງອັນທີໜຶ່ງນີ້ແມ່ນອັນ ໝໍ້ໜຶ້ງໄຫເຂົ້າ ແຕ່ງຢູ່ຄົວກິນຫາມາມີບໍ່? ມີແລ້ວ ມີແລ້ວ. ແລະອັນທີສອງລະແມ່ນເສື່ອສາດອາດສະໜາ ບ່ອນຢູ່ບ່ອນນອນຫາມາມີບໍ່? ມີເບິດ ຄົບເບິດ. ອັນທີສາມ ແຫ່ລູກທອງຂອງມີຄ່າຫາມາມີບໍ່? ມີເບິດ ຄົບເບິດ. ອັນທີສີ່ ເຄື່ອງຄ້ຳຂອງຄູນທຸກສິ່ງຢ່າງຫາມາມີບໍ່? ມີເບິດ ມີພະສົງອົງເຈົ້າ ພະແກ້ວມໍລະກົດ ມີເບິດ ຄູນເບິດ. ພິເສດ ພິເສດ ພຸດໂທ ທຳໂມ ສັງໂຄ ໄດ້ເອົາມານຳບໍ່ນະ? ອັນນີ້ແມ່ນສາສະໜາພຸດພວກເຮົາ ມັນເອົາຄຸນພະພຸດ ພະທຳ ພະສົງ ພ້ອມດ້ວຍຄຸນພະພຸດທະເຈົ້າເນາະ ມານຳ ມີຄົບຖ້ວນ. ຄັນວ່າຈັ່ງຊັ້ນແລ້ວກໍຖືວ່າໃກ້ໆແລ້ວ. ນອກຈາກຫັ້ນມີລູກມີຫຼານ ມີພໍ່ມີແມ່ມາຫຼາຍຮ້ອຍຫຼາຍພັນຫຼາຍລ້ານຄົນບໍ່ເນາະ? ມີຫຼາຍ ຫຼາຍ ເປັນລ້ານໆໝົດແລ້ວນີ້ນະ ລູກຫຼານ. ໂອ້ ຫຼາຍລ້ານຢູ່ເນາະ. ເຫັນຢູ່ນີ້ກໍຫຼາຍລ້ານຢູ່. ຄັນວ່າຈັ່ງຊັ້ນ ຖ້າພໍ່ແມ່ຢາກມາຢູ່ບ້ານຫຼັງນີ້ ເຮືອນຫຼັງນີ້ ອັນບ້ານອັນນີ້ນະ ບ້ານໂພນໂຮງນີ້ນະ ເພິ່ນມີລະບຽບເດ້ ເພິ່ນມີລະບຽບບ້ານເດ້ ເພິ່ນມີກົດລະບຽບບ້ານ. ຖ້າຈະມາຢູ່ບ້ານຫຼັງນີ້ ມາຢູ່ເຮືອນຫຼັງນີ້ ໃຫ້ພວກທ່ານປະຕິບັດລະບຽບໄດ້ສາມຂໍ້. ຖ້າປະຕິບັດລະບຽບໄດ້ສາມຂໍ້ ຮັບປະກັນຈັ່ງຊິໃຫ້ເດ້ເດີ. ລະ ໂອເຄ ໂອເຄ ຊິຂໍຖາມ ໄດ້ບໍ່ໄດ້? ບັນຫາທີໜຶ່ງ ຖ້າຈະມາຢູ່ບ້ານຫຼັງນີ້ ມາຢູ່ເຮືອນຫຼັງນີ້ ໃຫ້ທຸກທ່ານທຸກຄົນ ລູກຫຼານທຸກຄົນ ຮັບປະກັນໄດ້ ຢ່າໃຫ້ເກີດອັກຄີໄຟເດ້ ໄດ້ບໍ່? ໄດ້ ໄດ້ ບໍ່ໃຫ້ເກີດດອກ. ບໍ່ໃຫ້ເກີດບໍ່? ມັນມີສິ່ງທີ່ຂາດ. ເຫັນດີກັນວ່າຊັ້ນເນາະ. ອັນທີສອງ ຖ້າມາ ມາຢູ່ບ້ານຫຼັງນີ້ ເຮືອນຫຼັງນີ້ ໃຫ້ຮັບປະກັນ ຮັກສາຜູ້ຮ້າຍອ້າຍຂະໂມຍເດ້ ຢ່າໃຫ້ມາງັດມາແງະ ຢ່າໃຫ້ເສຍຂອງເສຍເງິນເສຍຄຳເດ້ ໄດ້ບໍ່? ໄດ້ ມາຮອດແຄມທາງຕາຍເລີຍຜູ້ນັ້ນນະ ລົບເລີຍ. ມີກ້ອງວົງຈອນບໍ່? ເອີ ມີກ້ອງ ເຫັນເບິດ. ອັນທີສອງເນາະ ອັນທີສາມ ຖ້າຈະມາຢູ່ບ້ານຫຼັງນີ້ ເຮືອນຫຼັງນີ້ ທຸກຄົນຮັບປະກັນ ຢ່າໃຫ້ເອົາຄວາມເຈັບຄວາມປ່ວຍ ເຈັບໄດ້ໄຂ້ພະຍາດ ພະຍາດໂລຄາ ໃຫ້ປະຖິ້ມໝົດ ບໍ່ໃຫ້ເອົາມາເດີ ໄດ້ບໍ່ອັນນີ້? ບໍ່ເອົາມາ ບໍ່ເອົາ ເອີ ໄດ້ ໄດ້ ບໍ່ເອົາມາດອກ. ເອີ ຄວາມແຂງແຮງໝົດ. ເອີ ບັນຫາສຸດທ້າຍ ຖ້າຈະມາຢູ່ບ້ານຫຼັງນີ້ ເຮືອນຫຼັງນີ້ ຄ້ຳຄູຫຼັງນີ້ ຍັງມີບໍ່ ດອກໄມ້ລຳທຽນຂັນຫ້າ ມາບູຊາ ພ້ອມດ້ວຍເງິນຈັກຕື້ ສອງຕື້ ສີ່ຕື້ ເທົ່າໃດ ມາບູຊາ ຍັງມີບໍ່ນໍ? ອີກ 9 ຕື້ 9 ຕື້ກີບ. ວ້າ ໂອ້ ພໍ່ໆແມ່ໆ ໄດ້ມີເງິນ ໄດ້ມີຂັນຫ້າ ດອກໄມ້ລຳທຽນ ພ້ອມດ້ວຍເງິນ 400 ຕື້ ມາຊື້ເອົາບ້ານຫຼັງນີ້ ໃຫ້ເປັນເຮືອນຄ້ຳເຮືອນຄູນ ເຮືອນຂຶ້ນເຮືອນເກີນ ຂອງລູກຂອງຫຼານເດີ ບາດນີ້ເດີ. ເອົາ ເຫັນດີ ເຫັນດີ ຊົມເຊີຍ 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 ໄດ້ເຮືອນຫຼັງໃໝ່ແລ້ວ. ເອົາ ສອງຜົວເມຍໃໝ່ ໄດ້ເຮືອນຫຼັງໃໝ່ແລ້ວ. ຄຳໝັ້ນ ຄຳໝັ້ນ ຢາກຂຶ້ນແລ້ວວະ ຢາກຂຶ້ນແລ້ວວະ. ໂອ້ ເອັມບີ ເອີ ຄັນຢາກຂຶ້ນແລ້ວ ຄັນຖ້າຢາກຂຶ້ນແລ້ວ ຮ້ອງຄຳຂວັນນຳຜູ້ຂ້າ ຫ້າຄຳຂວັນ. ເອີ ຮ້ອງຄຳຂວັນ ຫ້າຄຳຂວັນນີ້ລະ ລະຂຶ້ນເດີ. ເອີ ພ້ອມໃຈກັນເວົ້າຕາມເດີ. ຢຽບບາດໜຶ່ງເອົາເງິນມາຮ້ອງ. ຢຽບບາດໜຶ່ງເອົາເງິນມາຮ້ອງ. ຢຽບບາດສອງເອົາທອງມາໃຫ້. ຢຽບບາດສອງເອົາທອງມາໃຫ້. ຢຽບບາດສາມເອົາໂຊກມາໃສ່. ຢຽບບາດສາມເອົາໂຊກມາໃສ່. ຢຽບບາດສີ່ໄຫຼເຂົ້າມາໂຮມ. ຢຽບບາດສີ່ໄຫຼເຂົ້າມາໂຮມ. ຢຽບບາດຫ້າເອົາໄມ້ມາຖົມ. ເອົາໄມ້ມາຖົມ. ໄຊໂຍ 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 ໄຊໂຍ. ໄວ້ທາງ ອັນ ເອີ ອັນ ເຄື່ອງໄວ້ທາງນີ້ເດີ ເຄື່ອງ ເອີ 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 ເອົາ ຊິເອົາພາບແນວໃດ ເອົາ ຊ້ອນ ປົງລົງ ປົງລົງ ບາດນີ້ເດີ. ເອົາ ເຂົ້າມາ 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 ມາຄ້ຳມາຄູນ ມາຂຶ້ນມາເກີນ ບ້ານຫຼັງໃໝ່ ເຮືອນຫຼັງໃໝ່. ໂອ້ ຊົມເຊີຍ. ເອົາ ຕໍ່ໄປໃຫ້ເຈົ້າຂອງເຮືອນເດີ ເອີ ພໍ່ແອມมี่ ແມ່ແອມมี่ ພ້ອມດ້ວຍນາງແອມมี่ ທັງສາມ ແລະ ຜູ້ເຖົ້າທັງສີ່ ຜູ້ເຖົ້າສີ່ທ່ານ ພ້ອມດ້ວຍເຈົ້າຂອງເຮືອນ ຂຶ້ນຊັ້ນສອງເດີ ຂຶ້ນຊັ້ນສອງ ປະກາດພາບເດີ ເດີ ຂຶ້ນຊັ້ນສອງ ປະກາດພາບ ເຈົ້າຂອງເຮືອນ ພ້ອມດ້ວຍຜູ້ເຖົ້າທັງສີ່ເດີ. ລ່ຳລວຍແຂງແຮງເດີ.